ຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ຄຳນີ້ເປັນຈິງຫຼືບໍ່? ເຮົາລອງມາຟັງ ແລະ ວິເຄາະໄປນຳກັນເນາະ. ສຳລັບຄົນດີເນາະ ໃຫ້ຟັງວ່າ ສຳລັບຄົນດີນີ້ໝາຍເຖິງຄົນທີ່ຄິດດີ, ເວົ້າດີ, ເຮັດດີ, ກະທຳແຕ່ສິ່ງທີ່ດີ, ບໍ່ເອົາປຽບຄົນອື່ນ, ບໍ່ທຳລາຍຄົນອື່ນ, ບໍ່ທຳລາຍຄອບຄົວ, ບໍ່ເວົ້າດູຖູກ ຫຼືວ່າໝິ່ນປະໝາດຄົນອື່ນເນາະ. ອັນນີ້ຄືນິຍາມຂອງຄຳວ່າຄົນດີເນາະ. ສຳລັບຄົນດີກັບຄົນເກັ່ງນີ້ມັນຈະຄົນລະເລື່ອງກັນເນາະ. ຄົນດີກໍຕ່າງຫາກ, ຄົນເກັ່ງກໍຕ່າງຫາກ, ຄົນດຸໝັ່ນກໍຕ່າງຫາກ, ຄົນອົດທົນກໍຕ່າງຫາກເນາະ. ແຕ່ສຳລັບຄົນດີແມ່ນຈະເປັນແບບນັ້ນເນາະ, ຈະບໍ່ເອົາປຽບຄົນອື່ນ, ອາດຈະມີຄວາມກະຕັນຍູຕໍ່ພໍ່ແມ່ເນາະ, ແລ້ວກໍບໍ່ດູຖູກຄົນອື່ນ, ມີຄວາມສາມັກຄີອີ່ຫຍັງນະ. ອັນນີ້ເພິ່ນເອີ້ນວ່າເປັນຄົນດີ ແລ້ວກໍມັກເຮັດແຕ່ສິ່ງທີ່ດີໃຫ້ກັບຄົນອື່ນໄປ. ບາດນີ້ເພິ່ນວ່າ ຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ຄືເຂົາວ່າເນາະ ຄົນດີມັກຈະໄດ້ຮັບແຕ່ສິ່ງທີ່ດີ. ອັນນີ້ກໍມີສ່ວນຖືກຢູ່ເຄິ່ງໜຶ່ງເນາະ, ເພາະວ່າແນ່ນອນຢູ່ແລ້ວວ່າຄົນທີ່ເຮັດດີຫັ້ນນະ ມັນກໍຕ້ອງໄດ້ຮັບສິ່ງທີ່ດີຢູ່ແລ້ວ, ບໍ່ວ່າຈະນ້ອຍຫຼືຫຼາຍ ແຕ່ວ່າກໍຕ້ອງໄດ້ຮັບຢູ່ແລ້ວ. ແຕ່ມັນມີໃນອີກບໍລິບົດໜຶ່ງເນາະ ຂອງຄຳວ່າຄົນດີເນາະ, ຕົວຢ່າງວ່າ ເຈົ້າເປັນຄົນດີຢູ່, ເຈົ້າບໍ່ຄິດທຳລາຍຄົນອື່ນ, ເຈົ້າບໍ່ຄິດທຳລາຍໃຜ, ເຈົ້າເຮັດດີກັບພໍ່ແມ່, ກະຕັນຍູຮູ້ຄຸນ, ບໍ່ເອົາປຽບໃຜ, ບໍ່ໝິ່ນປະໝາດຄົນອື່ນ, ມີຄວາມຍຸຕິທຳ. ແຕ່ຖ້າເຈົ້າເປັນຄົນດີທີ່ປະໝາດ, ເຈົ້າກໍອາດຈະບໍ່ໄດ້ຮັບສິ່ງທີ່ດີກໍໄດ້ເນາະ. ຕົວຢ່າງວ່າ ເຈົ້າຈະເປັນຄົນດີເນາະ, ແຕ່ວ່າເວລາທີ່ເຈົ້າຂັບລົດຫັ້ນນະ, ເຈົ້າມົວແຕ່ຫຼິ້ນໂທລະສັບ ບໍ່ເບິ່ງທາງຫັ້ນນະ, ແບບນີ້ເຈົ້າກໍອາດຈະເກີດອຸບັດຕິເຫດ ແລ້ວກໍເກີດອຸບັດຕິເຫດໄດ້ເນາະ, ແລ້ວອາດຈະມີການເຈັບເປັນ ຈະອີ່ຫຍັງກໍຂຶ້ນກັບວ່າມັນຮ້າຍແຮງນ້ອຍສ່ຳໃດ. ຫຼືຖ້າວ່າເຈົ້າເປັນຄົນດີ ແຕ່ວ່າເຈົ້າແບບບໍ່ມີຄວາມດຸໝັ່ນຫັ້ນນະ, ບໍ່ມີຄວາມກະຕືລືລົ້ນ, ເຈົ້າກໍໄດ້ແຕ່ເປັນຄົນດີ, ເຈົ້າກໍບໍ່ກ້າວໜ້າໃນໜ້າທີ່ການງານ. ຫຼືຖ້າວ່າເຈົ້າເປັນຄົນດີ ແຕ່ເຈົ້າບໍ່ມີຄວາມທະເຍີທະຍານທີ່ແບບວ່າຈະຝຶກຝົນ ຫຼືວ່າພັດທະນາຕົນເອງ, ອັນນີ້ກໍຈະເຂົ້າຂ່າຍກັບເມື່ອກີ້ນີ້ເນາະ. ວຽກໜ້າທີ່ການງານຂອງເຈົ້າ ມັນກະບໍ່ກ້າວໜ້າ, ທີ່ສຳຄັນ ເຈົ້າກໍອາດຈະບໍ່ເອົາຕົວລອດໄດ້ທຸກສະຖານະການເນາະ. ແລ້ວອັນທີ່ວ່າຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້, ອັນນີ້ມີສ່ວນຖືກ ແລະ ກໍສ່ວນຜິດເນາະ. ສ່ວນຖືກກໍຄືວ່າໄປເມື່ອກີ້, ຄົນດີແນ່ນອນແລ້ວວ່າ ກໍຄືເຂົາວ່າຄົນດີມີຜີຄຸ້ມຄອງ, ມີພະຄຸ້ມຄອງຫັ້ນນະ, ມັນກໍມີຢູ່ເນາະ, ມີ. ແຕ່ວ່າຄືກໍລະນີເຮົາຈະເຫັນຫຼາຍໆຢ່າງ, ຕົວຢ່າງວ່ານ້ຳຖ້ວມຊະເນາະ, ນ້ຳຖ້ວມມັນບໍ່ໄດ້ເລືອກຖ້ວມ, ແຕ່ວ່າອັນເຮືອນຫຼັງນັ້ນ ຄົນຜູ້ນັ້ນລາວເປັນຄົນບໍ່ດີ, ຂ້ອຍຊິເຮັດນ້ຳ, ຂ້ອຍເປັນນ້ຳຊັ້ນນະ, ຂ້ອຍຊິໄປຖ້ວມເຮືອນຂອງລາວເທົ່ານັ້ນ, ບໍ່ແມ່ນ. ແຕ່ເວລາເຂື່ອນແຕກ, ເວລານ້ຳຖ້ວມ, ມັນຖ້ວມໄປໝົດທັງເຮືອນຄົນທີ່ດີ ແລ້ວກະຄົນທີ່ບໍ່ດີເນາະ. ຄືເພິ່ນວ່າຫັ້ນແຫຼະ, ໂລກນີ້ມັນບໍ່ຍຸຕິທຳສຳລັບທຸກຄົນ ແລະ ສິ່ງທີ່ມັນໂຫດຮ້າຍ ຫຼືວ່າສິ່ງທີ່ບໍ່ດີຫັ້ນນະ, ມັນເກີດຂຶ້ນໄດ້ທັງກັບຄົນດີ ແລະ ຄົນທີ່ບໍ່ດີ. ຄືຕົວຢ່າງວ່າແຜ່ນດິນໄຫວເນາະ, ອັນນີ້ກະອາດຈະບໍ່ໄດ້ເກີດຢູ່ປະເທດເຮົາ, ແຕ່ວ່າເກີດຢູ່ຕ່າງປະເທດ. ມັນກະໄຫວໄປເປັນແຜ່ນດິນເລີຍ, ມັນບໍ່ໄດ້ເລືອກວ່າ ຂ້ອຍຊິໄປເຮັດດິນແຕກແຜ່ນດິນໄຫວຢູ່ເຮືອນຄົນທີ່ບໍ່ດີ ຫຼືວ່າຄົນຊົ່ວ, ບໍ່ແມ່ນ. ເວລາມັນເກີດ, ມັນເກີດໄປໝົດເລີຍ, ທັງຄົນດີ ແລະ ຄົນທີ່ບໍ່ດີ. ອັນນີ້ຄືສິ່ງທີ່ຄົນດີຈະຕ້ອງໄດ້ເຂົ້າໃຈເນາະ ວ່າສິ່ງທີ່ບໍ່ດີມັນສາມາດເກີດຂຶ້ນໄດ້ທັງຄົນດີ ແລະ ຄົນທີ່ບໍ່ດີເນາະ. ແຕ່ທີ່ເວົ້າມາແບບນີ້ກໍບໍ່ຢາກໃຫ້ແບບຄົນທີ່ດີແລ້ວກໍແບບໝົດສັດທາໃນຄວາມດີ ແລະ ບໍ່ເຮັດດີອີກ, ແຕ່ວ່າຢາກໃຫ້ຮູ້ວ່າເຮົາເປັນຄົນດີໄດ້, ເຮົາບໍ່ເອົາປຽບຄົນອື່ນໄດ້, ເຮົາຄິດດີກະທຳດີ, ມີຄວາມກະຕັນຍູຮູ້ຄຸນໄດ້. ແຕ່ເພີ່ມເຕີມຄືເຮົາຕ້ອງເປັນຄົນທີ່ສະຫຼາດເນາະ, ມີໄຫວພິບ, ມີຄວາມລະມັດລະວັງ, ມີຄວາມກະຕືລືລົ້ນ, ມັກພັດທະນາຕົນເອງ ແລະ ທີ່ສຳຄັນເຮົາຕ້ອງເປັນຄົນທີ່ແບບວ່າມັກຮຽນຮູ້ເນາະ, ມັກຮຽນຮູ້ ແລ້ວກະມີການກຽມພ້ອມ, ມີການກຽມຕົວກັບສິ່ງທີ່ອັນຕະລາຍທີ່ວ່າມັນຈະເກີດຂຶ້ນ. ຖ້າເຮົາຮູ້ຄ່າວໆວ່າມັນຊິເກີດເລື່ອງບໍ່ດີຂຶ້ນ, ມັນຊິມີອັນນີ້ນັ້ນໄປ, ເຮົາກໍຕ້ອງໄດ້ມີການກຽມຕົວເພື່ອຮັບມືກັບຄວາມໂຫດຮ້າຍທີ່ວ່າມັນຈະເກີດຂຶ້ນກັບເຮົາເນາະ. ແລ້ວກະບໍ່ໃຫ້ທຸກຄົນທໍ້ຖອຍກັບການທຳຄວາມດີເນາະ, ເພາະວ່າສິ່ງທີ່ດີຫັ້ນນະ ມັນຈະ ຄືວ່າລະ ຄົນອື່ນບໍ່ເຫັນ ແຕ່ວ່າຜີກໍເຫັນເນາະ. ແຕ່ວ່າເຮົາກໍຕ້ອງເປັນຄົນດີທີ່ ຄືທີ່ວ່າໄປເມື່ອກີ້ ເປັນຄົນດີທີ່ຮອບຄອບ, ທີ່ມີຄວາມຮັບຜິດຊອບ, ທີ່ອົດທົນ, ດຸໝັ່ນ, ມັກຮ່ຳຮຽນ, ມັກພັດທະນາຕົນເອງ, ແລ້ວສຸດທ້າຍເຮົາຈຶ່ງຈະໄດ້ຮັບສິ່ງທີ່ດີກັບມາ.